ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາມາສອນວິທີແກ້ໄຂໂມງ ຫຼືວ່ານາລິກາເຮົາຜິດເວລາເນາະທຸກຄົນ. ຈະມີວິທີໃດແດ່ນັ້ນ ດຽວເຮົາມາເບິ່ງນຳກັນເລີຍ. ສຳລັບໃຜທີ່ເຈີໂມງຜິດເວລາ ຫຼືວ່າວັນທີຜິດ, ບາງເຄື່ອງກໍຈະອາດເຮັດໃຫ້ແຊັດບໍ່ໄດ້, ສັນຍານອິນເຕີເນັດບໍ່ຂຶ້ນ. ເວລາເຮົາເຂົ້າ Messenger ມັນກໍຈະຂຶ້ນມາແບບນີ້ເລີຍເນາະທຸກຄົນ. ເມື່ອເຮົາສົ່ງໄປຫາໝູ່ ມັນກໍຈະຂຶ້ນແບບນີ້, ສົ່ງເມື່ອ 13 ໂມງທີ່ແລ້ວ, ມັນກໍຈະບອກແບບນີ້ເນາະທຸກຄົນ. ດຽວເຮົາຈະມາເບິ່ງວິທີແກ້ນຳກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ຕັ້ງຄ່າ ແລ້ວກໍເຂົ້າມາທີ່ຕັ້ງຄ່າທົ່ວໄປ. ຫຼັງຈາກນັ້ນເຮົາກໍເລື່ອນຫາວັນທີ ແລະ ເວລາ, ກົດເຂົ້າໄປເລີຍ. ເຮົາຈະມາປ່ຽນໂຕນີ້ເລີຍເນາະທຸກຄົນ. ຫຼັງຈາກນັ້ນເຮົາກໍກົດເຂົ້າໄປ ແລ້ວເຮົາກໍຂຽນຄຳວ່າ ວຽງຈັນ ລາວ ນີ້ເລີຍ. ເຮົາກໍຄລິກເອົາເລີຍໂຕນີ້. ຖ້າວ່າໃຜບໍ່ຢາກພິມ ກໍສາມາດເລືອກເອົາການຕັ້ງຄ່າອັດຕະໂນມັດໄດ້ເລີຍ. ແລ້ວກໍຈະຄົ້ນຫາຕຳແໜ່ງທີ່ຢູ່ເຮົາໃຫ້ຖືກຕ້ອງຕາມປະເທດທີ່ເຮົາຢູ່. ສຳລັບໃຜທີ່ເຈີບັນຫານີ້ ກໍລອງເອົາວິທີນີ້ລອງໄປໃຊ້ລອງເບິ່ງເນາະທຸກຄົນ. ສ່ວນຫຼາຍອາການຈະຂຶ້ນໂມງຜິດ, ບາງທີກໍໃຊ້ອິນເຕີເນັດບໍ່ໄດ້, ເຮົາກໍຈະເຂົ້າມາປ່ຽນວັນທີ ແລະ ເວລາຢູ່ໃນນີ້. ບາງທີກໍລະນີມືເຮົາລົງໄປຖືກ ກໍສາມາດເກີດເຫດການນີ້ໄດ້. ຫຼັງຈາກໂມງຂອງເຮົາຖືກຮຽບຮ້ອຍແລ້ວ, ເຮົາກໍລອງມາເຂົ້າແຊັດແລ້ວ ແຊັດຫາໝູ່ອີກຄັ້ງໜຶ່ງ. ເຫັນບໍ່ທຸກຄົນ? ເວລາແຊັດຂອງເຮົາກໍຈະຂຶ້ນປົກກະຕິ ແລະກະວັນທີເດືອນປີຂອງເຮົາຈະຕົງກັບມື້ທີ່ເຮົາຢູ່ປັດຈຸບັນເລີຍ. ມາຮອດນີ້ ຄລິບວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍໆ. ບາຍບາຍ.